ເຫັນແມ່ເພິ່ນຝາກໃຫ້ຖາມຫັ້ນນະ ກໍເລີຍຖາມຊະ ຈັກໜ້ອຍຊິວ່າ ໂອ້ຍເນາະ ລູກຕາຄືຂີ້ຄຸຍແທ້ຊີ້ນະ. ໂດຍ ເພິ່ນກະເຫັນອ້າຍເຄີຍເວົ້າເດ້ວ່າ ຖ້າວ່າ ໂອ້ຍ ເຮືອນຊານລ້ານແປດແລ້ວ ບາງທີນ້ອງນ້ອຍເພິ່ນກະມີຄວາມຄິດຢາກໄປຫາເງິນຫາຄຳປະມານນີ້ນະ. ໂດຍ ເພິ່ນໄດ້ຍິນເຮົາເວົ້າເນາະ. ໂດຍ ເພິ່ນກໍເລີຍຖາມມາແລ້ວບາດນີ້. ໂດຍ ເພິ່ນກໍ ນີ້ເດ້ ນີ້ແມ່ ໂດຍ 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 ເພິ່ນວ່າ ລອງຖາມຫຼິ້ນຖາມຫົວນ້ອງນ້ອຍເບິ່ງແດ່ ຢາກມາຢູ່ໄທບໍ່? ຄືໄປທຳງານຢູ່ໄທນະ ໄປທຳງານເປັນລູກບ້ານ ເປັນອັນຄົນດູແລແບບແມ່ຂອງເພິ່ນນະ. ໂດຍ ຢູ່ນຳຍາຍນຳຫຍັງປະມານນີ້ແຫຼະ ພີ່ນ້ອງເນາະ. ຄົນແກ່. ກະຖ້າວ່າຢາກມາກໍ ແມ່ຊິເດີນເລື່ອງແລ່ນເອກະສານຫຍັງໃຫ້ຊີ້ນະ. ແຕ່ບໍ່ແມ່ນວ່າຕອນນີ້ດຽວນີ້ນະພີ່ນ້ອງ ແຕ່ວ່າໃນອະນາຄົດ. ໂທ້ ຊ່າງເດືອນຊ່າງດາວເອີຍ ຍັງບໍ່ແລ້ວຢູ່ບໍ່? ເຫັນວ່າມີຜູ້ສາວຢູ່ນາແພກກະເຮັດຍອມໆແຍມໆຢູ່. ຮະ? ໄວຫຼາຍກໍບໍ່ໄດ້ເດ້ ຢ້ານເມືອປະຜູ້ສາວເນາະ. ເອົາ ພີ່ນ້ອງເອີຍ ເວົ້າຫຍອກເພິ່ນເດີເນາະ. ຈັ່ງໃດກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງ. ຕອນນີ້ເນາະ ທາງບ່າວຕ້າເອງກະມາບ້ານນ້ອງນ້ອຍເພິ່ນພີ້ເດີ ພີ່ນ້ອງເດີ. ມື້ເຊົ້ານີ້ພີ່ນ້ອງເອີຍ ກະພາຜູ້ໂຊກດີເພິ່ນໄປຊື້ລົດນັ້ນແຫຼະເນາະພີ່ນ້ອງເນາະ. ແຕ່ວ່າຄລິບຊື້ລົດນັ້ນບໍ່ທັນໄດ້ລົງພີ່ນ້ອງເອີຍ ໂອ້ຍເນາະ. ຕັດລົງແຫຼະເທື່ອໜຶ່ງພີ່ນ້ອງ ຕັດລົງເທື່ອໜຶ່ງແຫຼະ ບໍ່ຮູ້ວ່າມັນເປັນຫຍັງພີ່ນ້ອງເນາະ. ມັນເດ້ງອອກນະ ກໍເລີຍແບບມາພີ້ແລ້ວກໍ ເອົ້າ ຖ່າຍຄລິບນ້ອງນ້ອຍ ລົງຄລິບນ້ອງນ້ອຍແລ້ວກ່ອນບັດນີ້ວ່າ. ເອົາ ຈັ່ງໃດກໍຝາກເຂົ້າມາຕິດຕາມຮັບຊົມ ເປັນກຳລັງແຮງໃຈໃຫ້ແດ່ພີ່ນ້ອງເນາະ. ພໍມີກຳລັງໃຈຄລິບຕໍ່ໄປພີ່ນ້ອງເອີຍ. ໂທ້ເນາະ ທາງຊ່າງເພິ່ນກໍພາກັນເລັ່ງລົງມືກໍ່ລະ ກໍ່ໄດ້ ເວົ້າຫຍອກເພິ່ນ ເຫັນວ່າມີຜູ້ສາວຢູ່ນາແພກກະຊິຢາກຢູ່ນີ້ເລີຍກໍເປັນໄປບໍ່ໄດ້ໄດ໋. ເອົາ ຍັງບໍ່ໄດ້ເຫັນເມືອກໍບາຍບາຍເລີຍເນາະ. ໂອ້ ໂອ້ຍ ສະບາຍດີເດີເນາະ. ເປັນເຂີຍບ້ານນາແພກບໍ່? ແມ່ນແລ້ວ ແມ່ນແລ້ວຕິ. ເອົາ ບັດຊ່າງ ໂອ້ ພີ່ເນາະ ໂອ້ ມາສາມຄົນເວີຍ ມື້ນີ້ມາສາມຄົນ. ແມ່ນໆ ມາສາມຄົນ. ໂອ້ ບໍ່ປາກແທ້ບໍ່? ຜູ້ໜຶ່ງເລີຍ ເນາະ. ໂອ້ຍ ພໍ້ກັນອີກແລ້ວ ແລ້ວກໍພໍລະ ມາຫຼາຍຄົນຊິບໍ່ໂດນດອກບັດນີ້. ເຮົາກໍເຮັດມື້ເຊົ້ານີ້ເດ້. ໂອ້ ສະບາຍດີພໍ່. ເອົາໄກ່ມາລ້ຽງນຳບໍ່? ໄກ່ມາແຍງ. ພໍໄດ້ຍິນສຽງຂັນສຽງຫຍັງ ເຂົ້າສັງວຽນຈັກເທື່ອແຫຼະ? ໂອ້ ນອກມາຫຼາຍໂຕເລີຍໄດ໋. ບໍ່? ຈັ່ງວ່າປາບໍ່ໄດ້ ກິນຮອດມັນ. ໂອ້ ຢ້ານມັນເສຍ. ເປັນຈັ່ງໃດ ມື້ອື່ນນີ້ເປັນຕາແລ້ວບໍ່ ພູດກໍ່ນີ້? ໂອ້ ມັນແລ້ວແລ້ວນີ້ ເທພື້ນເລີຍເດ້ມື້ອື່ນເດ້. ມື້ອື່ນເທພື້ນບໍ່ ມື້ອື່ນນະ? ແມ່ນ. ອໍ ເທພື້ນນະ ປູນມາໂລດ. ເອົາປູນມາເລີຍບໍ່? ຊິໄດ້ໃຫ້ນ້ອງນິວອັນໂທບອກອັນໄອລີນີ້. ມາແລ້ວມື້ອື່ນ. ປູນຫຍັງເກາະ? ແດງ. ປູນນັ້ນນະເດ້ ປູນແດງ ປູນແດງບໍ່ ສີບໍ່ ສີຫຍັງ? ບໍ່ແລ້ວ ມັນຕ້ອງມີແດງມີຂຽວໄດ໋ ເທພື້ນນີ້ແຂງໄວ້ ມັນຕ້ອງແດງເນາະ. ກະທິງບໍ່? ປູນແດງ ປູນແດງ. ປູນແດງກະຊ້າງກະກະທິງເຮົານີ້ແຫຼະ ກະເສືອກະຫຍັງນີ້ແຫຼະ. ມີແບບໃດກໍເອົານັ້ນ ຄະແນນມາແດງ. ເອົາປະມານຈັກໂຕນ? ໂຕນດຽວ. ເອົາໂຕນໜຶ່ງ. ທັງຫ້ອງນ້ຳພ້ອມເລີຍ. ໂຕນໜຶ່ງມີ 20 20 ສອບ. 20 ສອບ. ໂຕນໜຶ່ງມີ 20 ສອບ ພີ່ນ້ອງເນາະ. ເອົາ 20 ສອບກ່ອນ. ເອົາ ດຽວຊິບອກທາງນ້ອງນິວ ນັ້ນ ໂທບອກທາງໄອ້ຕຽງລາວເພີ່ມ. ດິນບລັອກມັນເປັນອະໄລ ມັນເປັນສອງໄສ້ນີ້. ມັນດິນບລັອກບໍ່ສະເໝີກັນໄດ໋ບາດນີ້ ພີ່ນ້ອງເອີຍ. ເພາະວ່າກ້ອນໃຫຍ່ກ້ອນນ້ອຍໄດ໋ບາດນີ້. ກ້ອນໃຫຍ່ກ້ອນນ້ອຍ. ບໍ່ສະເໝີກັນເລີຍເດີບາດນີ້ເດີ. ນ້ອຍເອີຍ ບໍ່ແມ່ນຫວດເຂົ້າສຸກແລ້ວບໍ່ນາງ? ບໍ່ແມ່ນສຸກແລ້ວບໍ່ເຮີ້ຍນີ້? ໂອ້ ນ້ອຍໆ ບໍ່ແມ່ນພໍຊ່ວຍແລ້ວບໍ່ນ້ອຍ? ມາເບິ່ງໃຫ້ປູ່ແດ່ນີ້. ໄດ້ຫຍັງກິນແລງນະ? ຮະ? ບໍ່ພໍ ໄດ້ຫຍັງກິນເຂົ້າແລງ? ຈັ່ງວ່າ ພໍມີຢູ່ຫຼາຍແນວຢູ່ດອກ ໄຂ່ເຄີຍປານນັ້ນນະ. ຫຼາຍແນວຢູ່ເນາະ. ຕົ້ມໄກ່ກໍຕົ້ມໄປແລ້ວຕົວໜຶ່ງ. ຈັກໄກ່ຈັກກິວຕົ້ມເອົາ ຈັດການເອງພີ່ນ້ອງເອີຍ. ເປັນຈັ່ງໃດ? ສະບາຍດີ. ຫ້ວຍ ເຮັດຄືກົ້ນແທ້. ເທົ້າສະໜາກຸ້ມ ຫຼືວ່າຕ້ອງສີກກ່ອນບໍ່ນ້ອຍ? ສີກກ່ອນແລ້ວລະ. ສີກກ່ອນບໍ່ນີ້? ເຈົ້າລະວັງເດ້ ກະແລັກກະແລັກ ຕົກປຸບໍ່ແຮງເນາະ. ເອົາ ເປັນບໍ່? ຄືຢູ່ຊັ້ນ ຄັກຢູ່. ຢ້ານວ່າສີກເຂົ້າກໍບໍ່ເປັນຊີ້ນະ. ບໍ່ໄດ້ເດ້ເນາະ ສີກເຂົ້າບໍ່ເປັນ ຫຼົ່ນປຸຍແລ້ວບໍ່ໄດ້ກິນແລ້ວ. ບໍ່ເປັນ ບໍ່ໄດ້ເປັນນຳຂ້ອຍປູເລີຍ ບໍ່ໃຫ້ເປັນເລີຍ. ຄັກແນ່ລະບໍ່ ທີ່ເວົ້ານີ້ ຄັກແນ່ລະບໍ່? ໂອ້ ເທື່ອມັນມີນ້ອງມີແນ່ນນະເດ້. ເຮົາບໍ່ໄດ້ຫາເວົ້າເຜື່ອເດ້. ບໍ່ ຕ້ອງເວົ້າເຜື່ອ. ເອົາ ເພາະວ່າ FC ເພິ່ນເລີ່ມຮູ້ຄວາມຈິງຫຼາຍໄດ໋ ເຈົ້າຢ່າໄດ໋. ເຈົ້າເວົ້າເອງເຈົ້າເດ້ມື້ນະ. ເທື່ອມັນມີນ້ອງມີແນ່ນມັນເດ້. ເອົາ ກໍແລ້ວແຕ່ເຈົ້າໄດ໋ ໂຕນີ້ ອ້າຍກໍຢ່າເຊຍແລ້ວ ອ້າຍຢ່າເຊຍ ຢ່າເວົ້າເລີຍເດີບາດນີ້. ຢ່າແລ້ວບໍ່? ຢ່າແລ້ວ. ແລ້ວແຕ່ແລ້ວບາດນີ້. ມີແຕ່ຊິຈັບຕິດກາວໃສ່ກັນໂລດ. ໂດຍ ສະບາຍດີ. ເອົາ ສະບາຍດີນະ ລະວັງປຸລົງຄືວ່າຍາວອີກເດີ. ໂອ້ຍ ຈັ່ງໃດ ອອກໄປແລ້ວບໍ່ນານະ? ອອກໄປຫາຊື້ໃຫ້ລາວກິນຢູ່ບໍ່? ຊື້ປາທູ. ຢ່າ ຊື້ປາທູ ແລ້ວກໍຂະໜົມ ຂະໜົມ. ປາຫຍັງ? ເອົາໄດ້ ໃຊ່ວ່າປາທູໝົດ ປາທູ ໃຊ່ວ່າຊື້ໄປໝົດເລີຍ. ເຮົາໄປຊື້ມື້ນີ້ ຊື້ມື້ເຊົ້ານີ້. ຊື້ປາທູອີກແລ້ວ ໃຫ້ລາວປ່ຽນແນວກິນດີກວ່າ. ຍັງມັນບໍ່ມີຢູ່ບ້ານ ຊິມີຫຍັງ? ໃຊ່ ກໍເລີຍໄປດົງເຫັນເດ້. ເຮົາບໍ່ຫານໄປຜູ້ດຽວ ເຮົາບໍ່ໄປກັບໝູ່. ຫັ້ນເດ ຊື້ນ້ຳປາທູນ້ຳມັນ ຈຳໄປຊື້ແນວກິນນະບໍ່ຫານ. ຢູ່ຮ້ານຫວຽດ ຢູ່ຮ້ານຫວຽດ. ບໍ່ ເຮົາຊິແຫ່ງບໍ່ທັນ. ນະ ບໍ່ເປັນຫຍັງດອກ ຈະມີເງິນກໍຝາກນຳອ້າຍນີ້ແຫຼະ. ເຈົ້ານະ ເອົາຂະໜົມແມ່ມາເຂົ້າຂາຍຕອນເຊົ້າ. ຊິຂາຍບໍ່? ຂາຍບໍ່? ເຮົາຢ້ານມັນເຈັງແລ້ວ ເຮົາກໍຢາກບາດນີ້ ຝາກເຮົາກໍຢາກບາດນີ້. ຂາຍມານຳກິນໄປພ້ອມແລ້ວ ໂຄສະນາໄປພ້ອມ. ຢ່າງດຽວເນາະ. ກຳໄລ ໂອ້ ໄດ້ກຳໄລຕັ້ງຫ້າຫົກຖົງ. ແມ່ນເລີຍ. ຊິເປັນຫຍັງ? ອັນຢາກຂາຍກໍຂາຍ. ແມ່ຍ່າເຈົ້າຂອງເນາະ. ເຈົ້າກິນມື້ໜຶ່ງໝົດບໍ່ຫ້າຖົງ? ໂຍ ວ່າບໍ່ໄດ້ ເທື່ອໄປແລ້ວ ໂອ້ຍ ເມື່ອຍກໍກິນຊັ້ນຫາ. ມັນວ່າໄປມາກອບແກັບກອບແກັບໝູນອອກ ໝູ່ຜູ້ຈັກວ່າ ໂອ້ຍ ສ່ຽວ ສ່ຽວລະ. ອ້າຍກໍເຫັນຜູ້ໃດຫິວເນາະ ຢູ່ໄດ້ກິນ ອ້າຍຊິເອີ້ນສ່ຽວບໍ່ໄດ້ຊະເນາະ ເອີ້ນສ່ຽວຊື່ກໍໄດ້ກິນນີ້ບະ. ທຳຄວາມຮູ້ຈັກບໍ່ໄດ້ອ້າຍ. ແກະກ່ອນນະ ວ່າອີກເດ້. ບໍ່? ໂຕກໍຊິໃຫ້ກິນບໍ່ ໂຕກໍເອີ້ນສ່ຽວໆກັນ. ໂຍ ຕົວະບໍ່ໄດ້ເດ້. ມາກິນທີ່ໝູກະທະເດ້ ຊາວ ຊາວ ຊາວ. ສ່ຽວນ້ອຍ ສ່ຽວນ້ອຍຕິ ເອົາອີກແລ້ວເນາະ ເສຍເງິນອີກແລ້ວ. ຈັກລາວຊິຍັງໄດ້ຈັກໄຮ່ ນ້ອງພັດໄຊໄປຖ່າຍບໍ່ວານນີ້ ໄປຖ່າຍດຳນາບໍ່? ຍັງ 16 ໄຮ່ບໍ່ ມື້ຊື່ນນີ້ ຍັງ 16 ໄຮ່. ໂດຍ ເນາະ ສູ້ໆ ສູ້ໆ ແລ້ວມັນມີນ້ຳຢູ່ຕິ? ດູດເອົາ ດູດເອົາ. ຫາກໄດ້ດອກ ຝົນຕົກ ຄືຝົນຕົກກໍບໍ່ແຮງ. ນີ້ກະຄືກັນນັ້ນແຫຼະພີ່ນ້ອງເນາະ ວິດວັນພຸດວັນອັນນີ້ໄປ ແລ້ວກະຊິອອກໄປໃສ່ປຸຍເຂົ້າປຸຍນ້ຳກ່ອນ. ໂອ້ຍ ວ່າຢາກໃຫ້ມັນຮອດວັນພຸດໄວໆຢູ່ດຽວນີ້. ວັນພຸດບໍ່? ຮະ? ວັນພຸດ. ວັນພຸດນັ້ນແຫຼະ. ອັນ ລືມແລ້ວ ວັນພຸດຮອດ. ຮະ? ອັນນັ້ນແຫຼະ ວ່າຢາກໃຫ້ມັນວິດວັນພຸດວັນຫຍັງໄປໄວໆຢູ່ ຊິໄດ້ອອກໄປໃສ່ປຸຍເຂົ້າປຸຍນ້ຳ ວ່າມັນຍັງຄາຄໍນະ ວັນພຸດນີ້ແຫຼະ. ວັນພຸດພະຫັດນີ້ແຫຼະພີ່ນ້ອງເນາະ. ມີແຕ່ວ່າຊ່າງເພິ່ນສ່ອງແສງຮຽກຮ້ອງມາຈັ່ງຊີ້ເດີ ນ້ອງນິວເດີ. ປູນເດີ ບາດນີ້ມື້ອື່ນເພິ່ນຊິເທພື້ນ. ແມ່ນ ວ່າຊິສັ່ງ ຊິໄປສັ່ງມື້ນີ້ແຫຼະ. ບໍ່ ເມືອແລ້ວຈວດໂລດ. ໂທຫາໄປຊື້ ໂຕໜຶ່ງເພິ່ນວ່າ. ໂຕບລັອກໂຕໃໝ່ກໍເບິດແລ້ວຕິ? ເບິດແລ້ວ. ບລັອກກໍຈັກເພິ່ນເອົາມາຈັກກ້ອນອີກ. ເລື່ອງຂອງນ້ຳກໍນີ້ແຫຼະ ເອົາເລື່ອງເຮືອນແລ້ວ ແລ້ວກໍຈັ່ງຊິໂທບອກເພິ່ນອີກເທື່ອໜຶ່ງ. ເອົາໄປເບິ່ງຫັ້ນ. ມັນເປັນ ອັນແລງວ່າຈຳໂທບອກກໍຍັງບໍ່ທັນໄດ້ເຮັດ ມັນກໍຄືເກົ່າພີ່ນ້ອງເອີຍເນາະ. ຫຼືວ່າວາດສະໜາຫາງອື່ນກໍຕົວະແລ້ວກໍແລ້ວແຫຼະ. ເອົ້າ ບໍ່ມີຊ້ຳ ໜ້ອຍໜຶ່ງ. ວາດສະໜາຫາງອື່ນເອີຍ ເນາະ. ແຕ່ແບບບໍ່ໄດ້ທັນໃຈ ແລ້ວກໍປ່ຽນເວລາປ່ຽນ ຄວາມຄິດຄົນກໍປ່ຽນ. ແມ່ນແຫຼະ ຄົນເຮົາ. ນັ້ນແຫຼະ ເພິ່ນວ່າຢູ່ຖືກທີ່ຖືກບ່ອນ ຢູ່ຖືກເວລາ ມັນກະ ມັນກໍຊິໄດ້ເອງ. ບາງເທື່ອຢູ່ຖືກບ່ອນຢູ່ ແຕ່ເວລາມັນບໍ່ໃຫ້ບາດນີ້. ແມ່ນແລ້ວ. ເພິ່ນໃຫ້ຕອນ 12 ໂມງ ເຈົ້າບັດມາຕອນບ່າຍໂມງບາດ ແລ້ວ ໄດ້ຄືເກົ່າ ເບິດ. ຄືແມ່ຕູ້ເຊໂປນນະ ເພິ່ນເລີ່ມແຈກຕັ້ງແຕ່ 8 ໂມງ ລາວບັດ 10 ໂມງລາວຈັ່ງມາບາດນີ້ ເບິດ. ອັນນີ້ແຫຼະ ມາພັດເລືອກເຄື່ອງອີກ. ເລືອກເຄື່ອງອີກບໍ່ໄດ້ຈ້ອຍ. ອາການວ່າແຕ່ຈະວ່າ ເອົາໄຟກອກຢາຈູດໄດ້ອີກເລື່ອງເນາະ. ໂຫດອີ່ຫຼີພີ່ນ້ອງເອີຍ. ກະມີແຕ່ວ່າເນາະ ແມ່ເພິ່ນຖາມຢູ່ ອັນນີ້ບໍ່ແມ່ນວ່າເວົ້າວ່າຄຸມໃຫ້ນ້ອງນ້ອຍໄປທັນທີເດີ. ໂດຍ ແຕ່ວ່າເຫັນແມ່ເພິ່ນຝາກໃຫ້ຖາມຫັ້ນນະ ກໍເລີຍຖາມຊະ. ນ້ອງນ້ອຍຊິວ່າ ໂອ້ຍເນາະ ລູກຕາຄືຂີ້ຄຸຍແທ້ຊີ້ນະ. ໂດຍ ເພິ່ນກະເຫັນອ້າຍເຄີຍເວົ້າເດ້ວ່າ ຖ້າວ່າ ໂອ້ຍ ເຮືອນຊານລ້ານແປ້ນແລ້ວ ບາງທີນ້ອງນ້ອຍເພິ່ນກໍມີຄວາມຄິດຢາກໄປຫາເງິນຫາຄຳປະມານນີ້ນະ. ໂດຍ ເພິ່ນໄດ້ຍິນເຮົາເວົ້າເນາະ. ໂດຍ ເພິ່ນກໍເລີຍຖາມມາແລ້ວບາດນີ້. ໂດຍ ເພິ່ນກໍ ນີ້ເດ້ ນີ້ແມ່ນີ້. ໂດຍ ໂດຍ ໂດຍ. ເພິ່ນວ່າ ຖ້າລອງຖາມຫຼິ້ນຖາມຫົວນ້ອງນ້ອຍເບິ່ງແດ່ ຢາກມາຢູ່ໄທບໍ່ ຄືໄປທຳງານຢູ່ໄທນະ ໄປທຳງານເປັນລູກບ້ານ ເປັນອັນຄົນດູແລແບບແມ່ຂອງເພິ່ນນະ. ໂດຍ ຢູ່ນຳຍາຍນຳຫຍັງປະມານນີ້ແຫຼະ ພີ່ນ້ອງເນາະ. ຄົນແກ່. ກະຖ້າວ່າຢາກມາກະ ແມ່ຊິເດີນເລື່ອງແລ່ນເອກະສານຫຍັງໃຫ້ຊີ້ນະ. ແຕ່ບໍ່ແມ່ນວ່າຕອນນີ້ດຽວນີ້ນະພີ່ນ້ອງ ແຕ່ວ່າໃນອະນາຄົດ ຖ້າວ່າບ້ານຊ່ອງເຮືອນຊານແລ້ວ ຖ້າວ່າບໍ່ມີຜູ້ໃດເຂົ້າມາແລ້ວ ນ້ອງນ້ອຍຢາກໄປຫາເງິນຫາຄຳ ຖ້າວ່າຄືຊິໄປໄທນັ້ນ ລາວຢາກຊວນນ້ອງນ້ອຍນະໄປເຮັດງານນຳລາວຊີ້ນະ. ໂດຍ ແລ້ວເຮືອນແລ້ວຊານກໍບໍ່ມີໃຜຄືເກົ່າແລ້ວເນາະ. ເຈົ້າກໍໄປຫາແລ້ວເນາະ. 50,000 ພຸ້ນ ອັນນີ້ໃຫ້ຖາມແລ້ວ 51,000 ບໍ່ໄດ້ຕົວະ ບໍ່ໄດ້ອຳ. ເພາະວ່າທັງງານບ້ານ ທັງດູແລອັນຄົນແກ່ນີ້ ມັນກໍຊິໜັກກວ່າແບບເຮັດຢູ່ນະທຳມະດາເດ້. ບໍ່ແມ່ນເງິນເດືອນໄດ້ 50,000 ນະ ຄ່າໄຟໄດ້ 50,000 ນະ. ໂອ້ຍເນາະ. ເອົາໄປຫາຊະ. ເອົາມາຫຍັງວະນີ້ນະ ເຊື່ອງໄວ້ແລເນາະ. ເຈົ້າໄລ່ເຊື່ອງໄວ້ຢູ່. ຢູ່ຊື່ ເດ້ ນີ້ກໍຫັກອອກໝົດແລ້ວນີ້ກໍເລີຍ. ໃຫ້ລາວຕຳຫົວເຂົ່າໃໝ່ ໆ. ໄດ້ໂທລະສັບມາເບິ່ງດູ. ເຮີ້ຍ ດິນຄັກຢູ່ບໍ່? ກໍພໍໄດ້. ບໍ່ ມາເດ້. ບໍ່ດອກ. ໂຢ ລື່ນໃຫ້ເພິ່ນເບິ່ງກ່ອນ. ໄດ້ຢູ່ ແຕ່ມັນຄ້າງ ລຳໂພງມັນນະ. ເບິ່ງ ຊິອັນຕອບໃຫ້ມັນຍາກຊາແທ້ເບິ່ງ. ບໍ່ໄດ້. ເຂົາໄປເຮັດໃຫ້ເອງແລ້ວບໍ່? ບໍ່ ເບິ່ງກ່ອນເດີ. ບໍ່ມັກຕອບຕິ. ບໍ່. ສະຕໍຣີຫວາ? ບໍ່ແລ້ວ ຜູ້ໃຫຍ່ທັກເຂົ້າມາຫາເຈົ້າໄດ໋. ຊັກໃສ່ ບໍ່ແມ່ນ ເພິ່ນແນ່ ເພິ່ນວ່ານ້ອງນ້ອຍ ຄືບໍ່ເຫັນນ້ອງນ້ອຍຈິ້ມຕອບຊີ້ນະ. ໃສ? ສັນຍານບໍ່ແຮງເອີ. ເອົາໄປຫາເບິ່ງເອງ ເບິ່ງຈະຊິອ້າງ ຢ້ານວ່າເພິ່ນມີວຽກຢາກລົມນຳເນາະ ເພາະວ່ານ້ອງນ້ອຍ FC ເພິ່ນຫຼາຍເດ້ພີ່ນ້ອງ ຈັກແມ່ນໃຜເປັນໃຜ. ໜ້າຈະບໍ່ມີບໍ່? ນີ້ແຫຼະ ນີ້ແຫຼະ. ໂອ້ ໂດຍໆ. ຕອບເພິ່ນແດ່ ເຫັນຢູ່ບໍ່? ໂດຍໆໆ. ເຫັນ. ຫຼາຍຄົນນີ້. ເຫັນບໍ່? ເຫັນວ່າເພິ່ນວຽກເວົ້ານຳ ວ່າເພິ່ນຝາກບອກຢູ່ ວ່າຊິໄປຫາແມ່ນ້ອງ ອັນນັ້ນກະມັນຄ່ຳພີ່ນ້ອງເອີຍເນາະ ຍັງບໍ່ໄດ້ໄປດອກມື້ນີ້ ມີແຕ່ວ່າເປັນມື້ໃໝ່ກ່ອນ ມັນຄືຊິບໍ່ໄດ້ໄປລະ. ໄປໆ ຈະໄປຊ່ວຍເຂົ້າເພິ່ນໄປ ດຽວອັນນີ້ຈັ່ງວ່າກັນ ມີແຕ່ຕອບເພິ່ນແດ່ເດີ. ໂດຍ ເພິ່ນວ່າໃຫ້ນ້ອງນ້ອຍອັນນີ້ແດ່ ເບິ່ງແດ່. ໃຊ່ເດ້ ເຊີນຊ່ວຍ ໃຊ້ແນວຊ່ວຍເດ້ບາດ ເອົ້າ. ຊ່ວຍເດ້ ເຈົ້າວ່າຢູ່ທາງພີ້ກໍບໍ່ຈັກ. ໃສ? ເຮັດ ໄມ້ກະດ້າມມັນນະ. ເອີ ຜູ້ ໂອ້ຍ ເນາະ. ອຶບ ມັນຍັງມາຊ່ວຍພີ່ບໍ່ນະ? ເດ້ ເອົາໄມ້ກະດ້າມ ບອກດຽວຊ່ວຍເຂົາຢູ່ນຳສ້າງພີ້ນະ. ເອີ ໄດ້ກິນເຂົ້າໃໝ່ຫອມຫ້ວຍຄັກແລ້ວ. ເດືອນພໍດີ ເດືອນອັນນ່ະ ຂຶ້ນເຮືອນໃໝ່ນີ້. ຂຶ້ນເຮືອນໃໝ່ບໍ່? ພໍດີ. ມັນບໍ່ທັນເປັນຕິອອກພັນສາ? ຮະ? ມັນບໍ່ທັນສຸກຕິອອກພັນສາ? ສຸກແລ້ວ. ອອກພັນສາໄດ໋. ທັນສຸກບໍ່? ອອກພັນສາເດືອນ 12 ບໍ່? ແມ່ນໆ. ເອີ ໜ້າຈະແມ່ນ. ແມ່ນແຫຼະ. ອອກພັນສາໄວໆແນ່ໂທດນຳເພງ ແມ່ນແຫຼະ ເດືອນ 12 ກໍພໍດີນັ້ນແຫຼະ. ເພິ່ນຊິຂໍເມຍ ພໍດີແຫຼະ. ແຕ່ວ່າໃຜຊິເອົາລູກເອົາເມຍ ຂໍລູກຂໍເມຍ ແຕ່ງດຸ່ມແຕ່ງດອງກັນນີ້ລະ ເດືອນ 12. ເອີ ວິດເດືອນນີ້ແລ້ວກໍບໍ່ໄດ້ແລ້ວບາດເຂົ້າພັນສາແຫຼະ. ເຂົ້າໃໝ່ປະມານນີ້. ຕອນທີ່ບໍ່ຍັງເຂົ້າພັນສານີ້ເອົາໂລດໄດ໋ ຜູ້ໃດຊິມີຜູ້ບ່າວຜູ້ແພ້ວ ຜູ້ໃດຊິມີຊູ້ມີແຟນ ກໍໂອກາດຕອນນີ້ລະ. ຊ່າງເດືອນ ຊ່າງເດືອນບໍ່ ຫຼືຊ່າງດາວ? ດາວ ດາວ. ຂ້ອຍເຫັນແລ້ວຜູ້ສາວບ້ານນາແພກນັ້ນ ເຈົ້າເຫັນຜູ້ນັ້ນແລ້ວຖືວ່າແບບ ເປົ້າ ສຸດໃຈເລີຍແໝ. ຕິດໃຈເລີຍຜູ້ນັ້ນນະ. ເອີ ຖາມໂລດນ້ອງນ້ອຍນັ້ນ. ໂອ້ຍ ໄປຕັ້ງເທົ່າໃດໄຮ່ນານີ້ ກິ່ນນ້ຳຫອມຍັງແບບປືດ ເນາະ ສຸດເລີຍເນາະ. ເອີ ຊວຍດັງຫຶມໆຢູ່ ບໍ່ຕາຍດອກ. ເອີ ຂ້ອຍຈົນສະຕິສະຕັງຫຼຸດເບິດພຸ້ນນະ. ບໍ່ຕາຍຈົນວຽນເຂົ້າສາມສິບ ບໍ່ຕາຍເລີພຸ້ນນະ ປຸລຶກດອກ ກິ່ນນ້ຳຫອມນີ້ວ່າ. ແລ້ວກະຄົນບ້ານໂນນຍາງພີ່ນ້ອງເນາະ ປີນະ ບ່າວຕ້າກາຍລົງໄປນາ ປາລະຜົມດຳໜ້າສີດນ້ຳຫອມນ້ອຍເອີຍ ຄວັນກຸ້ມໆນະ. ຖືວ່າກາຍຄັນນານີ້ ຍ່າງໄປຕັ້ງແຕ່ໄຮ່ຍັງ ປາດ ກະຊິກໄປຊິກມາ ລາວບໍ່ໄດ້ກິນເຮັດຈັ່ງໃດ. ເອີ ໄດ້ຄຸຍກັນໃໝ່ອີກເທື່ອແລ້ວແຫຼະ. ເຂົ້າເຢັນເດ້ບາດໃສ່ນີ້ບໍ່? ເຂົ້າເຢັນ ເອີ ເຂົ້າເຢັນ ຂ້າງໄວ້ຫັ້ນອີກສາກ່ອນ ແບບບໍ່ໄດ້ບິເດ້ບໍ່? ໄປບິແລ້ວ ເອີ ອັນໄປຜູ້ໄປບິຢູ່ພຸ້ນ ແນວມັນຕ້ອງບິແລ້ວ ເວົ້າເປັນກ້ອນອັນນັ້ນກໍໂຢເນາະ. ອຸ່ນໜ້ອຍໜຶ່ງບໍ່? ເອີ ບິ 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 ອັນແຫຼະ ໃຫ້ມັນແຕກເດ້ ມັນນີ້ເນາະ ມັນຈານ ສັງວະ. ເຮີ້ຍ ຜູ້ ໂອ້ ມັນໜຽວອີ່ຫຼີໃດ໋. ເອີ້ນ ບໍ່ອຸ່ນ ບໍ່ອຸ່ນ ໜຽວແຮງບໍ່? ມັນໜຽວ ພໍດີຊ່ຳນີ້ ຄັນອຸ່ນແຮງຊິບໍ່ໄດ້. ເອີ ຈັ່ງວ່າອຸ່ນນະ ມັນຮ້ອນ. ເຂົ້າເຢັນເຮັດໄດ້ພໍ? ບໍ່ອຸ່ນເນາະ. ອຸ່ນບໍ່ເຂົ້າເຢັນນີ້? ອຸ່ນກະຢ່າ ມັນຊິໜຽວຕື່ມເດີ. ເອີ ໂອເຄ ໂອເຄຈ້ະ. ໂອ້ ໄດ້ໃຈລູກໃພ້ແລ້ວ ຖ້າຊິເປັນອັນນີ້. ເອີ ນີ້ປິດໄປເລີຍ. ນີ້ເອົາສົບໄວ້ຫວດຫັ້ນ ເຂົ້າຫັ້ນ. ມັນຊິກິນໄດ້ບໍ່? ເອີ ກະບໍ່ ເອີ ແລ້ວກະປົງເລີຍ. ເອີ ໃບສາລີຕິ ນັ້ນ ໃບສາລີນັ້ນ ເດ້ກັບໄຟຫັ້ນເນາະ. ອັນນ່າ ໃບສາລີຫັ້ນນະ ເອີ ທີ່ໃດກໍຄົນຢຽບຊິຕຸຍໄປເລີຍ. ບໍ່ໄດ້ກິນດອກເນາະ. ໂອ້ຍ ອຶບ ໂອ້ຍ ຕັງເນາະ ຄວາມລືມ ນ້ຳຮ້ອນດາດແຂງໂຈ້ ແລ້ວແລງຢູ່ດອກ. ເອົາ ໄປຫຍັງນ້ອຍນີ້? ໃສ ເອົາມາຂຶ້ນລູກ ເອີ ເອີ ບໍ່ໄດ້ແລ້ວນີ້. ໂອ້ ບລັອກເຕັງຈັກ ຊື້ມາໃໝ່ໆເຫຼື້ອມໆ. ໃຜທຳມາ ເອົາໄປຕີຫົວກັນຄືນ. ເອົາເຮີ້ຍ ເປັນໃດນ້ອງນິວ? ເອີ ສະບາຍດີ. ໂດຍໆ ໃຫ້ນ້ອງນິວເພິ່ນລົມວຽກເພິ່ນ ເອົາລົມວຽກເຮົາກໍໄດ້. ກຳລັງຢູ່ບ້ານນ້ອງນ້ອຍ. ລົມວຽກເຮົາກ່ອນ. ອໍ ມາ ບາດນີ້ນ້ອຍ ຮຽບຮ້ອຍໄດ໋. ເຮີ້ຍ ໂອ້ຍ ເນາະ ອັນນັ້ນ ຮະ ມີຂ່າວດ່ວນ. ເອົາ ຂ່າວດ່ວນ ເອົານ້ອຍ ບາດມີຂ່າວດ່ວນບາດນີ້. ແມ່ເພິ່ນຖາມວ່າຊິຂາຍບໍ່ຕຽງ. ອ້າວ ຕຽງເຮັດມື້ນັ້ນ. ເອີ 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 ອ້າຍບໍ່ຂາຍຕຽງເຮັດມື້ນັ້ນ ຈະວ່າຊິຊື້ແລ້ວຊິເຮັດໃຫ້ໃໝ່. ບໍ່ ເອີ ຈຳຊິຊື້ແລ້ວຊິເຮັດໃຫ້ໃໝ່. ຊື້ເຮັດເທົ່າໃດແຫຼະ? ເທົ່າໃດ? ເອົາ ບໍ່ ເອົາເບິ່ງ ອ້າຍຊື້ໄມ້ເສັ້ນໜຶ່ງເທົ່າໃດເດ້ ໄມ້ເສັ້ນນີ້? ບໍ່ເອົາ ຊິເຮັດໃຫ້ໃຜ? ເຮັດໃຫ້ນ້ອງນ້ອຍ ເຮັດໃຫ້ຊ່າງນີ້ແລ້ວ. ໄມ້ດິ້ວ ໄມ້ ເອີຍ ເອົາໄມ້ດິ້ວກໍໄດ້ບໍ່? ແບບນອນທຳມະດາທົ່ວໄປນີ້. ເອີ ເຮັດແຄ່ທຳມະດານີ້ນະ ໄດ້. ແຕ່ມີຄ້ານລົງສະຫວັນກໍເຮັດເອງກໍໄດ້ດອກ ຊື້ມາເຮັດໃຫ້ເພິ່ນມື້ອື່ນຕອກປ້າງໆ ເຮັດນີ້ກໍຍັງໄດ້ນີ້ ຕຽງນະ. ບໍ່ ເພິ່ນຢາກໃຫ້ເຈົ້າເຮັດແລ້ວອຸດໜູນເຈົ້າ. ເອີ ມັນກໍດີຢູ່. ເວົ້າງ່າຍ ຄືເຮົາເວົ້າກັນເດ້. ເອີ ຢາກເຮັດຕຽງ ມັນຊິໄດ້ກຳໄລບໍ່? ບໍ່ ເອີ ແລ້ວເຮົາຊິວ່າງເຮັດຢູ່ບໍ່ລະບາດນີ້ມື້ອື່ນ? ຈັ່ງວ່າ ເອີ ຄັນວ່າເພິ່ນວ່າຢາກອຸດໜູນດີກະ ຄັນວ່າ ກໍຊິເຮັດໃຫ້ ແຕ່ວ່າຢາກໄດ້ປຶບປັບມື້ອື່ນນີ້ ຟັງເບິ່ງ. ລາວວ່າຢາກໄດ້ຕົວເກົ່າເຈົ້າຫັ້ນລາວ ຢາກໄດ້ຕົວເກົ່າເລີຍ. ເອີ ມັນຂີ້ຮ້າຍໃດ໋ຕົວເກົ່າ. ຂີ້ຮ້າຍກໍຢ່າ ແມ່ລາວຢາກໄດ້ ໄມ້ເກັບນຳຫັ້ນມາໃສ່. ເອີ ຕັດໄມ້ລຳໜຶ່ງ ລາວວ່າງາມ ເອົາໄມ້ນຳຫັ້ນມາໃສ່. ແມ່ພອນພັນ ແມ່ ເອີ ແລ້ວແຕ່ເລືອກກັນແໜ້ນນະ ຫ້ວຍ ເຫຼັກປູຈັກຊັ້ງ ໂອ້ໂธ່ ໄມ້ ເອີ ໄມ້ ບໍ່ໄດ້ແມ່ນໄມ້ນິ້ວໃດ ໄມ້ 48 ແລ້ວເດ້. ໄມ້ 48 ແລ້ວບໍ່? ຕັດເຮັດແຂ້ງ ອັນເຮັດໄມ້ປາຍ ໄມ້ຂາ ໄມ້ຫຍັງມັນນະ. ຢູ່ບັດແນວກ່ຽວເຂົ້າກໍເອົາໄວ້ຢູ່ຖຽງ ຢ່າມັນອອກ. ບໍ່ໄດ້ແມ່ນວ່າໄມ້ອັນເນື້ອອ່ອນໆໃດ ໄມ້ເຮັດເຮືອນນີ້ໃດ ຖ້າພໍລະຕັດໃສ່. ໃຫຍ່ນີ້ແຫຼະ. ໄມ້ພໍ່ບ້ານນະ ອ້າຍຖາມແລ້ວ ລຳໜຶ່ງ 20,000 ຕຽງນະ ມັນຖືກຢູ່ສອງລຳ ກະ 40,000. ບັດນີ້ນີ້ແຫຼະ ເຮົາຕ້ອງໄມ້ເສັ້ນນີ້ແຫຼະ ເຫຼັກກະປູກະໂລໜຶ່ງ. ໂດຍ ເຫຼັກກະປູໄດ້. ຄະແນນຄາມັນເຮົາເອົາໄມ້ຫຍັງ ໄມ້ໜ້າ 20 ເນາະ ເອີ ໜ້າ 10. ເອີ ນີ້ໄມ້ 48 ນີ້ແຫຼະ ມັນແໜ້ນດີຊີ້ນະ ເພາະວ່າຄາງຂີງມັນຈັ່ງແໜ້ນດີ. ແມ່ນແຫຼະ. ແລ້ວກະສ່ວນໄມ້ປາຍໄມ້ຫຍັງມັນ ເຮົາຈັ່ງຄ່ອຍເອົາໄມ້ອັນ 48 ກໍໄດ້ ໄມ້ອັນປາຍອັນວ່າບໍ່ໃຫ້ມັນໂຍກມັນຍ້າຍນະ. ກະຖ້າວ່າຖາມແບບວ່າຄືເຮົາເຮັດອີ່ຫຼີນັ້ນ ເຮົາບໍ່ໄດ້ມີອັນວ່າແບບຜູ້ມາສົ່ງຄືເພິ່ນນັ້ນ ຖ້າຊິເວົ້າ 3-4 ແສນຄືເພິ່ນ ມັນບໍ່ຄຸ້ມ ເພາະເຮົາຊື້ໄມ້ກະເສັ້ນໜຶ່ງຕັ້ງເທົ່າໃດກໍ ໄມ້ 48 ບໍ່ແມ່ນເສັ້ນໜຶ່ງ 70-80 ແລ້ວບໍ່? ແມ່ນ. ຫາ ເສັ້ນລະແສນແຫຼະ. ຫາ ເສັ້ນລະແສນ ມັນຕົກໄປຢູ່ສີ່ເສັ້ນ ສາມເສັ້ນຫັ້ນນະ. ຖ້າວ່າ ເອົາໝົດນັ້ນຕິ. ຖ້າຊິເອົາມູດໃຫຍ່ຄືຊ່ຳອ້າຍນະ ຂອງອ້າຍມັນ 2 ແມັດຄູນ ກວ້າງໄດ໋. ເອີ ກວ້າງ 2 ແມັດພຸ້ນ. ເອີ 2 ແມັດ 50 ຄູນ ອັນນີ້ມີແຕ່ອັນກວ້າງປະມານແມັດໜຶ່ງ. ໂອ້ຍ ນອນບໍ່ສຸດ ເຮົາກໍຕໍ່ອັນ ເອີ ຖ້າຊິເອົາຊ່ຳຂອງອ້າຍອີ່ຫຼີນັ້ນ ເວົ້າແບບຂາຍນຳບ້ານກັນນັ້ນ ພໍ່ອ້າຍເຄີຍຊື້ 500,000 ຜູ້ໃດ ຊື້ໃຫ້ເອື້ອຍອັນມານອນຢູ່ຫັ້ນນະ ກວ້າງ 2 ແມັດ ຄູນແມັດ 50. ນອນໃນກະວິດກະໂຕນະ. ນີ້ເພິ່ນນອນນຳ ເອີ ງານເພິ່ນຢາກໄດ້ທຳມະດາຊັ້ນ. ໂອ້ ໂອເຄ ໂອເຄ ແຕ່ກະເບິ່ງກ່ອນ ຖ້າວ່າບໍ່ມີວຽກອັນແບບຍອກໆແງກໆເທ່ນະ. ບັດນີ້ເຮົາລົດຄາວຽກ. ເອີ ມັນບັດຄາວຽກ ຄັນຕື່ນມາແບບ ອ້າວ ຢາກໃຫ້ໄດ້ໄວ ຕົ້ນສ້າງນີ້ມາໃໝ່ພຸ້ນ. ແບບຄືແບບຕື່ນມາແລ້ວ ອ້າຍບໍ່ມີວຽກຫຍັງ ອ້າຍເຮັດຕັ້ງໆໆໃຫ້ກໍໄດ້. ແຕ່ວ່າຊິເອົາແຕ່ໄມ້ນິ້ວນະ ເມືອອ້າຍຊື້ເມືອກໍມື້ອື່ນເຊົ້າ ອ້າຍເຮັດແຕ່ເຊົ້າກໍແລ້ວໄດ້ຊ່ຳຕຽງນະ. ເອີ ມັນບໍ່ໄດ້ຍາກຂະໜາດນັ້ນດອກ. ກໍເອົາແຕ່ໄມ້ນີ້ນະ ເຮັດແບບເຂົາໂລດນີ້. ເອີ ເບິ່ງໆ ນ້ອຍ ພາອ້າຍໄປເບິ່ງ ໄປເບິ່ງເບິ່ງດູ. ມັນກໍໄມ້ບໍ່ໃຫຍ່ນະ ໄມ້ເຂົາກໍ ໂອ້ຍ ເຮັດກໍແລງເອົາແລ້ວ ເຮັດສົດນະ ເຮັດນະ ນ້ອຍໆ. ແຮງບໍ່ມີອັນເງິນຊື້ປຸຍໃສ່ເຂົ້າຢູ່ເນາະ ນ້ອຍເນາະ. ໃສ ໂອ້ ນີ້ບໍ່ ຫາບັດເພິ່ນມັນໄມ້ນີ້ໄດ໋ ງາມໄດ໋ ແຕ່ຄວາມຍາວນີ້ 2 ແມັດຄືກັນນີ້ກະເນາະ ຊ່າງ ຍາວນີ້ລະດັບ 2 ແມັດເນາະ. ຕົວໃດ? ອັນນີ້ ໂອ້ ດຽວບໍ່ ຍັງວ່າ ຍັງບໍ່ໄດ້ວັດຢູ່ ເບິ່ງໜ້ອຍ ຈັບໃຫ້ອ້າຍຢູ່ ດຽວອ້າຍຊິຄືບເບິ່ງເດີ. ພໍ 2 ແມັດ ບໍ່ ກວ້າງໆ ບໍ່ ໜຶ່ງ ສອງ ສາມ ສີ່ ສີ່ເນາະ ສີ່ຄືບ ໄມ້ດິ້ວ ໄມ້ມັດນີ້ ມັດໜຶ່ງມີຢູ່ 10 ໄມ້ມັດ ໄມ້ 10 ອັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ໄປ ເຮົາຊື້ເທົ່າໃດນິວ? ເຈົ້າຊື້ເທົ່າໃດເກາະມື້ນະ? ຕາມນັ້ນແຫຼະ ເອົາຊ່ຳນັ້ນ ເອົາຊ່ຳລາຄາເພິ່ນ. ໂດຍ ຄະແນນໃຫຍ່ຊ່ຳນີ້ ນ້ອຍຊ່ຳນີ້ໄດ໋. ໂດຍ ເອີ ບອກແມ່ເພິ່ນນັ້ນແຫຼະ ແຕ່ວ່າ 550,000 ເນາະ ຊື້ແມ່ນບໍ່? ອ້າຍກໍຈຳບໍ່ໄດ້ ເພາະວ່າໂຕລາຄາຖືກມັນເບິດເດ້ ໂຕ 300,000 ປາຍມັນໝົດ. ເອີ ມັນເບິດ. ເຮີ້ຍ ຄືວ່າ 350,000 ຫຼື 480,000 ວະ? ຄືວ່າຊິມຸ່ງຫຼັກຫ້າ ຫຼືຫຼັກສີ່ ໃນຄລິບເດ້ມີຢູ່. ເອີ ເພິ່ນ FC ເພິ່ນຊິຈື່ຢູ່ດອກ. ແລ້ວມັນຊິຄຸ້ມບໍ່? ເຮົາຊື້ໄມ້ແພງໄດ໋ ບໍ່ຕາ. ບໍ່ຄຸ້ມ ບໍ່ຄຸ້ມກໍຊິເຮັດໃຫ້ຢູ່ ຊິເຮັດໃຫ້ເນາະ ເຮັດໃຫ້ຢູ່. ບໍ່ໄດ້ວ່າຫວັງເອົາກຳໄລນະ. ຫວັງ ບໍ່ໄດ້ ເບິ່ງສີມືເນາະ. ຢາກເຮັດຊື່ໆ ຢາກເຮັດໃຫ້ຊື່ໆນະ ແຕ່ວ່າແບບນີ້ກໍເພິ່ນເອົາ ແມ່ເພິ່ນໃຫ້ທໍ່ແບບຊ່ຳນີ້ກໍເອົາຊ່ຳນີ້ ແຕ່ວ່າບໍ່ໄດ້ວ່າຕ້ອງການວ່າກຳລອກກຳໄລຫຍັງນະ. ຂໍພຽງແຕ່ວ່າແມ່ເພິ່ນ ຊ່ຳລາຄາຮ້ານແລ້ວຈົບເນາະ. ຊ່ຳລາຄາຮ້ານແລ້ວຈົບ. ໂອເຄ. ຂໍພຽງແຕ່ວ່າແມ່ເພິ່ນໃຫ້ອັນຄ່າເຮົາຊື້ນີ້ມາແລ້ວກໍ ໂດຍ ເລື່ອງວ່າ ໂອ້ ເອົາກຳລອກກຳໄລ ບໍ່ເອົາດອກ. ຕາມນັ້ນແຫຼະ ບອກແມ່ເພິ່ນໂລດ. ໂອເຄ. ໂດຍ ໂດຍ. ບອກແມ່ເພິ່ນ. ຊື້ເມືອມື້ແລງເລີຍບໍ່? ຊື້ເມືອມື້ແລງເລີຍ ໄມ້ນະ. ມື້ອື່ນມາກໍເຮັດແຕ່ 5 ໂມງ ເຮີບໆໆ ແລ້ວ ອ້າຍເຮັດ ແຕ່ 5 ໂມງພຸ້ນ. ບໍ່ແມ່ນແລ້ວ. ຮະ? ແລ້ວບໍ່? ແລ້ວອ້າຍເຮັດ. ອັນນັ້ນນະ ອັນນັ້ນກໍຄາບ ຄາບ ຄາບ. ໂອ້ຍ ອັນນັ້ນມັນໄດ້ເຫຼົາໄມ້ເຫຼົາຕອກເດ້. ນີ້ອ້າຍຊື້ໄມ້ມັດໂລດແຫຼະ. ກໍຍັງແລ້ວໃນອັນຄາບ. ອ້າຍຊື້ໄມ້ມັດເມືອເຮັດເອົາ ເພາະວ່າຊ່ຳເຮັດນ້ອຍຊ່ຳນີ້ໄດ໋. ເຮັດ ເຮັດຂະໜາດນີ້ໂລດນະ. ສີ່ຄື ບໍ່ເຮັດອັນມີ. ນັ້ນແຫຼະ ນັ້ນແຫຼະ. ພຽງອັນລວດດຽວໂລດ. ໂອເຄ ໂອເຄ. ເອົາແບບກົມໆ 500,000 ເນາະ. ອັນນີ້ບໍ່ແມ່ນເວົ້າເອົາເດີ. ຕາມນ້ອຍໆ ວ່າເວົ້າເອົາ. ກໍຈື່ໄດ້ຕອນ 800. ເອົາ ໂອເຄ ຊັ້ນ ເອົາເນາະ ສະບາຍດີ ເອົາ ໂອ້ຍ ສະບາຍດີເນາະ. ໄປ ຈະໄດ້ຈົບຄລິບກ່ອນເນາະ. ຢູ່ດີມີແຮງເດີພີ່ນ້ອງເດີ. ສະບາຍດີ ບາຍບາຍ.